ເອົາ ສະບາຍດີເໝິດທຸກຄົນເນາະ ສະບາຍດີຕອນເຊົ້າ ພົບພໍ້ກັບລຸງສີກະເສດຕະກອນພໍພຽງເນາະ. ເຮົາມາເບິ່ງອັນຕົ້ນສີດາເນາະ ທີ່ລຸງສີປູກ ວັນທີ 27 ເດືອນ 2 ເນາະ ອັນນີ້ກະມັນຖືກ 25 ເດືອນ 9 ແລ້ວເນາະ 2 ເດືອນ 3 4 5 6 7 8 9 ມັນຖືກ 7 ເດືອນແລ້ວເນາະ ຕົ້ນສີດາ. ເບິ່ງບັນຍາກາດເນາະ ນີ້ຈະເປັນໜອງສະ ກໍຈະມີປູກປະສົມປະສານເນາະ ນ້ອງເອີຍ. ນີ້ຕົ້ນສີດາເນາະ ມັນກໍເລີ່ມອອກດອກ ກິນໄປແລ້ວຊຸດໜຶ່ງເນາະ ຊຸດທຳອິດແລ້ວມັນບໍ່ໄດ້ ຈົ່ງບໍ່ຫຼາຍ ຈົ່ງໝາກບໍ່ຫຼາຍ ມັນເລີ່ມອອກດອກຊຸດທີສອງແລ້ວ. ຄືອິນຊີເນາະ ຕົ້ນສີດານີ້ເປັນອິນຊີແຫຼະ ໃສ່ແຕ່ຂີ້ແບ້ກັບຂີ້ໄກ່. ນີ້ກໍຈະເປັນໝາກອຶ ໝາກຖົ່ວ. ອັນນີ້ຕົ້ນສີດາກິມຈູເດີ ນີ້ເດີ ນີ້ມັນມາອອກດອກ ກິມຈູເນາະ ເນື້ອຂາວ. ມາເບິ່ງນີ້ ໂອ້ ນີ້ອອກແລ້ວເດ້ນີ້ ໂອ້ ເປັນໝາກ. ອັນນີ້ກະຊຸດທີສອງແຫຼະ ຊຸດທີໜຶ່ງລຸງສີບໍ່ໄດ້ເອົາໄວ້ເນາະ ເປັນພັນເຟີນຮົງໝີເນາະ ໂຕນີ້ຈະດົກ ຈະດົກ ຖືວ່າງາມເນາະ. ມາເບິ່ງຝຸ່ນຂີ້ແບ້ກັບຂີ້ໄກ່ ລຸງສີຫາກະໃສ່ຝຸ່ນຂີ້ໄກ່ມື້ວານນີ້ເນາະ ເລີ່ມຕິດລູກແລ້ວເນາະ ດົກອີ່ຫຼີ ແຕ່ຈະຈົ່ງບໍ່ຫຼາຍເນາະ ແບບນີ້. ຊິຈະບໍ່ຈົ່ງຫຼາຍ ແມ່ນໝົດແລ້ວນີ້. ມາເບິ່ງຕໍ່ໄປ ອັນນີ້ແມ່ນພັນຫຍັງ ອັນນີ້ ຫົງຈວນຊື່ເນາະ ຫົງຈວນຊື່. ດົກເລີຍ ຫົງຈວນຊື່ກະເນາະ ຫົງຈວນຊື່ ຖືວ່າສົມບູນເນາະ ຕົ້ນກະ ໂອ້ ດົກອີ່ຫຼີພີ່ນ້ອງເອີຍ ຫົງຈວນຊື່ເນາະ ສີດາຫົງຈວນຊື່ ເນື້ອຂາວ. ລຸງສີປູກໝາກຖົ່ວໄວ້ເນາະ ໝາກຖົ່ວໄຮ່. ອັນນີ້ພະເອກ ເອີ້ນວ່າແດງອະຍຸດທະຍາ 3 ເນາະ ເຂົາກຳລັງຮິດໂຕນີ້ເນາະ ພັນອັນນີ້ ສົມບູນອວບເນາະ ຕົ້ນງາມ ເລີ່ມອອກດອກເນາະ ອອກດອກແລ້ວນີ້. ເດັດຍອດກະສູງໂພດເລີຍ. ພະເອກແລ້ວນີ້ເນາະ ກຳລັງນິຍົມເນາະ ລົດຊາດມັນຈະແຊບເນາະ ແຊບກວ່າພັນອື່ນເນາະ. ຕົວສຸດທ້າຍ ອັນນີ້ກະດົກເນາະ ຊິໄດ້ເອົາໄມ້ມາຄ້ຳແລ້ວ ມັນຕິດລູກ ຕິດແລ້ວນີ້ພີ່ນ້ອງເອີຍເນາະ. ອັນນີ້ພັນຫຍັງເກາະ ເບິ່ງກ່ອນ. ຊິກົວປາລາແຕງໂມເນາະ. ເຫັນບໍ່? ບໍ່ເຫັນເນາະ. ຊິກົວປາລາແຕງໂມ ເນື້ອແດງນັ້ນແຫຼະ. ຕົວນີ້ກະສຸດຍອດ. ອອກດອກ ຕິດລູກ. ຍາກາດ ຫຼັງຈາກຝົນຕົກມາຫຼາຍມື້ແລ້ວເນາະ, ມື້ນີ້ອາດຈະເປັນແດດນະ. ນີ້ກໍຈະກາໝາກຖົ່ວໝາກແຕງນະ. ຕົ້ນສີດາທີ່ມັນງາມເນາະ ອຸດົມສົມບູນລະ ອອກດອກ. ອັນນີ້ດົກແຮງເລີຍຕົວນີ້ ດົກກວ່າໝູ່ລະ. ສົມບູນພີ່ນ້ອງເອີຍນະ ບວກກັບບັນຍາກາດ. ຄລິບນີ້ຂໍຈົບພຽງເທົ່ານີ້ເນາະ. ຂໍຂອບໃຈສຳລັບຜູ້ຕິດຕາມເນາະ, ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ລຸງສີເຮັດຄລິບຕໍ່ໆໄປເນາະ. ຂໍຂອບໃຈ.